ສະບາຍດີທຸກຄົນ, ມື້ນີ້ກະຊິພາໄປງານຖວາຍພະເພີງຂອງປູ່ຊາສູດ ໂຊຕິການເນາະ, ເຊິ່ງເຮົາກະໄປສົ່ງເພິ່ນເປັນມື້ສຸດທ້າຍ. ດຽວມື້ນີ້ເຮົາຊິມາບອກພິກັດ ແລະກະທາງໄປ, ວິທີທາງໄປເນາະ ວ່າຈະໄປຈັ່ງໃດມາຈັ່ງໃດ. ເຮົາກໍເລີ່ມຕົ້ນຢູ່ບ້ານເຮົາພຸ້ນແຫຼະ ແລ້ວກໍໄປຮອດປາກເຊ, ປາກເຊແລ້ວກໍອອກໄປຕໍ່ສູ່ເມືອງໂຂງເນາະ, ເຊິ່ງເມືອງໂຂງກໍຫ່າງອອກຈາກປາກເຊ 100 ກວ່າໂລນີ້ແຫຼະ ຂີ່ໄປ. ແລ້ວເຮົາກໍໄປຮອດເມືອງໂຂງເນາະ, ມັນກໍຈະມີປ້າຍທາງເຂົ້າ, ປ້າຍກໍຊິຢູ່ເບື້ອງຂວາມືເດີ, ໃຫ້ສັງເກດເບື້ອງຂວາມື. ແລ້ວຂີ່ໄປໜ້ອຍໜຶ່ງເນາະ, ເຮົາກໍຈະເຈີຂົວພີ່ນ້ອງ. ຫັ້ນແຫຼະ ມາຖືກທາງແລ້ວ ຖ້າວ່າມາຮອດຂົວແຫ່ງນີ້. ຫຼັງຈາກທີ່ລົງມາຈາກຂົວ ມັນຈະມີຫຼາຍແຍກຫຼາຍທາງເນາະ, ໃຫ້ເຮົາຂີ່ຊື່ໄປແລ້ວ ເຮົາກໍຂີ່ໄປອີກປະມານ 3-4 ຫຼັກນີ້ແຫຼະທຸກຄົນ. ລະຫວ່າງທາງກໍຊິເຫັນເຂົາເຈົ້າຂາຍໝາກຕານເນາະພີ່ນ້ອງເນາະ, ແລ້ວກໍໜ້າໝາກຕານເຕັມລຽນໃສ່ຫຼາຍເນາະ. ແລ້ວກໍຢູ່ນີ້ໜ້າຈະມີເຂົາເຈົ້າມີບໍລິການຝາກລົດນຳເດີ ເພາະວ່າມື້ນີ້ແມ່ນລົດຫຼາຍ. ເຮົາກໍມາຮອດລະທ່າເຮືອເນາະ, ທ່າເຮືອເຮົາມານີ້ແມ່ນທ່າເຮືອທີ່ມີລົດ 10 ລໍ້ຈອດນີ້ແຫຼະທຸກຄົນ. ມັນກໍມີສອງທ່າເຮືອໃກ້ໆກັນຫັ້ນແຫຼະ, ສາມາດໄປໄດ້ທຸກໝ່ອງທຸກບ່ອນ. ແລະສຳລັບເຮືອບໍລິການນີ້ເພິ່ນຈະມີສອງແບບເດີ, ຄືເຮືອຮັບເໝົາ ແລ້ວກໍເຮືອຂອງເຂົາເຈົ້າເຮັດເພື່ອປູ່ເນາະ. ແປວ່າເຮືອນີ້ແມ່ນຮັບສົ່ງຟຣີກັບເຮືອເໝົາ. ສຳລັບເຮືອຮັບຟຣີນີ້ແມ່ນມີທຸງສີແດງ, ຄັນເຮືອເໝົານີ້ຈະບໍ່ມີທຸງເນາະ, ກະຊິປະມານນີ້. ຫຼັງຈາກນີ້ເຮືອກະອອກແລ້ວ, ເຮົາກະໄດ້ນັ່ງໃນເຮືອປະມານ 40 ນາທີ. ຊ່ວງນີ້ເປັນຊ່ວງລະດູແລ້ງເນາະ, ກໍແກ່ງມັນກະຄ່ອນຂ້າງຈະຫຼາຍ, ຄົນຂັບເຮືອຕ້ອງໄດ້ລະມັດລະວັງ ແລ້ວກະຄ່ອນຂ້າງຈະຂັບຊ້າໜ້ອຍໜຶ່ງ. ຫຼັງຈາກອອກເຮືອໄດ້ 45 ນາທີແລ້ວ ກະມາຮອດເຮືອນປູ່ແລ້ວເດີທຸກຄົນເດີ. ເຮົາກະມາຮອດຝັ່ງຢ່າງປອດໄພເນາະທຸກຄົນເນາະ. ມື້ນີ້ເປັນມື້ສົ່ງເພິ່ນເນາະ, ຄົນກະມາຫຼາຍທຸກຄົນເອີຍ, ບັນຍາກາດຄົນຫຼາຍໜາແໜ້ນແຮງເນາະ. ແລ້ວກະເຮົາມາຮອດນີ້ແມ່ນຖືກຊ່ວງທີ່ວ່າເພິ່ນກຳລັງຊິເຄື່ອນຍ້າຍສັງຂານຂອງປູ່ອອກມາສູ່ພະເມນເນາະພີ່ນ້ອງເນາະ, ເຮົາກໍເລີຍບໍ່ໄດ້ຂຶ້ນໄປຫາເພິ່ນຢູ່ເທິງເຮືອນຂອງເພິ່ນ. ສຳລັບລູກສິດຜູ້ໃດທີ່ເຄີຍມາຫາເພິ່ນກໍຊິຄຸ້ນເຄີຍກັບເຮືອນຂອງເພິ່ນເນາະທຸກຄົນເນາະ. ມື້ນີ້ຜູ້ຄົນມານັ່ງຖ້າເຕັມເລີຍຕັ້ງແຕ່ເຊົ້າຈຳແລງທຸກຄົນ. ແລ້ວເຮົາກໍອອກມາກິນທານນຳເພິ່ນຢູ່ສາລາແຄມນ້ຳຢູ່ນີ້ເນາະ, ເພາະວ່າເຮົາບໍ່ໄດ້ຂຶ້ນໄປກິນທານນຳເພິ່ນຢູ່ເທິງເຮືອນ. ພາຍໃນບໍລິເວນເຮືອນຂອງປູ່ມື້ນີ້ ເຕັມໄປດ້ວຍສັດທາ ແລະ ຄວາມກະຕັນຍູຈາກເຫຼົ່າລູກສິດລູກຫາຂອງເພິ່ນ ທີ່ມາຮ່ວມສະແດງຄວາມອາໄລໃນໂອກາດນີ້. ລູກສິດລູກຫາເພິ່ນໄດ້ມີການຖວາຍໂຮງທານ ເພື່ອອຸທິດເປັນກຸສົນໃຫ້ແກ່ປູ່ ແລະ ແບ່ງປັນໃຫ້ແກ່ຜູ້ມາຮ່ວມງານຖວາຍພະເພີງແກ່ປູ່ເທື່ອນີ້. ຕອນນີ້ກໍເປັນເວລາ 4 ໂມງແລ້ວເນາະ, ໄດ້ເວລາຂອງການອັນເຊີນສະລີລະຂອງປູ່ເຂົ້າສູ່ຫໍພະເມນ. ພິທີທາງສາສະໜາເທື່ອນີ້ໄດ້ດຳເນີນຂຶ້ນທ່າມກາງຄວາມສັດທາ ແລະ ຄູບາອາຈານຈາກຫຼາກຫຼາຍບ່ອນມາຮ່ວມງານໃນພິທີເທື່ອນີ້ ເພື່ອຖວາຍກຸສົນໃຫ້ແກ່ປູ່ດ້ວຍຄວາມເຄົາລົບຢ່າງສູງສຸດ ແລະ ເປັນການສົ່ງປູ່ຂຶ້ນສູ່ສະຫວັນຊັ້ນຟ້າ. ເມື່ອພິທີທາງສາສະໜາໄດ້ເສັດສິ້ນແລ້ວ, ກໍເຖິງຊ່ວງເວລາແຫ່ງຄວາມເຄົາລົບ ແລະ ອາໄລ ໂດຍການຖວາຍແກ່ນຈັນພາຍໃນຫໍພະເມນຂອງປູ່ ເພື່ອເປັນການສົ່ງດວງຈິດຂອງປູ່ຂຶ້ນສູ່